ຜູ້ໃດທີ່ຕ້ອງການສະໝັກໃຈກັບບ້ານ ຫຼືວ່າຢາກກັບໄປຢູ່ປະເທດລາວແບບຖາວອນເນາະພີ່ນ້ອງ, ອັນນີ້ແມ່ນ self deport ສຳລັບຄົນໃດທີ່ຕ້ອງການຢາກອາສາສະໝັກໃຈກັບບ້ານດ້ວຍໂຕເອງເນາະ. ແມ່ບ້ານກໍມີຂ່າວດີກໍຄືວ່າ ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດເນາະພີ່ນ້ອງ. ມື້ນີ້ແມ່ບ້ານກໍມີຂ່າວດີມາບອກທຸກໆຄົນເນາະພີ່ນ້ອງເນາະ. ສຳລັບ ສຳລັບຜູ້ໃດທີ່ຕ້ອງການສະໝັກໃຈກັບບ້ານ ຫຼືວ່າຢາກກັບໄປຢູ່ປະເທດລາວແບບຖາວອນເນາະພີ່ນ້ອງ, ອັນນີ້ແມ່ນ self deport ສຳລັບຄົນໃດທີ່ຕ້ອງການຢາກອາສາສະໝັກໃຈກັບບ້ານດ້ວຍໂຕເອງເນາະ. ແມ່ບ້ານກໍມີຂ່າວດີກໍຄືວ່າ ເຮົາໄດ້ໄປຄົ້ນຄວ້າເນາະ ໄປຊອກຟອມມາໃຫ້ແລ້ວເນາະພີ່ນ້ອງເນາະ ວ່າຖ້າຫາກວ່າທຸກຄົນ ຫຼືວ່າຄົນໃດຢາກສະໝັກໃຈກັບບ້ານດ້ວຍໂຕເອງ ກໍສາມາດເຮັດໄດ້ເນາະພີ່ນ້ອງ. ທຸກໆຄົນເນາະ ທຸກໆຄົນ ບໍ່ວ່າກໍລະນີໃດ ບໍ່ວ່າກໍລະນີໃດ ຄົນໃດຢາກສະໝັກໃຈກັບໄປຢູ່ປະເທດລາວແບບຖາວອນ ອັນນີ້ເຮົາກໍມີຟອມໃຫ້ເນາະ. ບໍ່ແມ່ນແຕ່ວ່າຄົນທີ່ຢູ່ສະຫະລັດແບບຜິດກົດໝາຍ ແລະ ຢາກສະໝັກໃຈກັບບ້ານ, ຄົນທີ່ມາຢູ່ນີ້ແລ້ວບໍ່ມີບັດ ແລ້ວຢາກກັບບ້ານ ກໍສາມາດສະໝັກໃຈກັບບ້ານໄດ້. ອັນນີ້ແມ່ນ ກໍຈະມີລິ້ງຢູ່ທາງລຸ່ມໃຫ້ເນາະພີ່ນ້ອງເນາະ. ລິ້ງນີ້ກໍຈະມີສອງແບບ, ແບບທີໜຶ່ງກໍຈະລິ້ງຈະເປັນ original ທີ່ແບບວ່າເປັນຕົ້ນສະບັບ ເປັນພາສາລາວເນາະ ທີ່ແມ່ບ້ານຖືຢູ່ນີ້. ແລ້ວລິ້ງທີສອງກໍຈະເປັນພາສາລາວ ແລ້ວມີພາສາອັງກິດແປທັບ ເພື່ອວ່າຄົນໃດທີ່ອ່ານພາສາລາວບໍ່ເຂົ້າໃຈເນາະ, ສຳລັບຄົນທີ່ມາເກີດໃໝ່ໃຫຍ່ລຸນຢູ່ສະຫະລັດອາເມລິກາ ແລ້ວອ່ານພາສາລາວບໍ່ເຂົ້າໃຈ ເພິ່ນຈະແປເປັນພາສາອັງກິດທັບໄວ້ໃຫ້ເນາະ, ກໍຄືຟອມທີ່ອ້າຍອຸ່ນຈັບຢູ່ນີ້ເນາະ ຈະເປັນແບບຢ່າງ. ອັນນີ້ຈະເປັນ guideline ໃຫ້ອ່ານຟອມນີ້ແລ້ວ ແລ້ວມາຂຽນໃສ່ໂຕ original ແບບນີ້ເນາະ. ຊິໃຫ້ອ້າຍອຸ່ນອະທິບາຍເປັນພາສາອັງກິດ. ກ່ອນອະທິບາຍເປັນພາສາອັງກິດ ເຮົາຕ້ອງຂອບໃຈກັບ Double Depressment ທີ່ເພິ່ນສົ່ງລິ້ງມາໃຫ້ພວກເຮົາ ເພື່ອໃຫ້ເຮົາໄດ້ມາແຊໃຫ້ທຸກຄົນໄດ້ຮູ້. ໃຜ ຫຼືວ່າໃຜຢາກໄດ້ຟອມຈຳພວກນີ້ ເຂົ້າໄປ ແມ່ນລະ ແມ່ນ Facebook Double Depressment. ແມ່ນໆ. ບັດນັ້ນຫັ້ນກະເຂົ້າໄປ ເພິ່ນກະມີຟອມແບບນີ້ ມັນມີສອງຢ່າງແບບແມ່ບ້ານເວົ້າຫັ້ນລະ. ແມ່ນ. This is for those who cannot read or write Laos, so they have to translate for you. This is a guideline. This is not original form. This is a guideline for you how to fill out the form. This is original one. So you copy, read guideline this one and you fill out on this one. So if you don't understand how to fill, like, some word in English, in Laos, sometimes you don't know what that means, so ask your mom or ask anybody can read or write Laos. So that way they can help you out to fill out the form. Okay? ໂອເຄເນາະ. ຫຼັງຈາກນັ້ນເຮົາກໍຈະມາເບິ່ງເນາະພີ່ນ້ອງເນາະ ວ່າຟອມນີ້ເວົ້າເຖິງຫຍັງແດ່ ແລ້ວເຮົາຄວນຕຽມແບບໃດເນາະພີ່ນ້ອງເນາະ. ແມ່ບ້ານຈະມາອະທິບາຍໃຫ້ຟັງວ່າຟອມນີ້ຂຽນແບບໃດ fill ແນວໃດເນາະ ແລ້ວເພິ່ນຕ້ອງການຫຍັງແດ່. ອັນນີ້ກໍຈະບອກ ມັນຈະມີຄຳແນະນຳໃຫ້ ຄ້າຍໆເປັນ instruction ເນາະ ວ່າເຮົາຕ້ອງຕຽມເອກະສານຫຍັງແດ່ເນາະ. ເອກະສານທີ່ເຮົາຕ້ອງຕຽມທັງໝົດມີຢູ່ 15 ຂໍ້ເນາະ 15 ຂໍ້. ແລ້ວແຕ່ລະຂໍ້ນີ້ເຂົາເຈົ້າຈະໃຫ້ເຮົາ copy ເອກະສານແຕ່ລະຊຸດ. ອັນນີ້ໜຶ່ງຊຸດລະນີ້ເນາະ ອັນນີ້ເອກະສານຊຸດນີ້ຕ້ອງ copy ເປັນສາມຊຸດເນາະ. ແລ້ວແຕ່ລະຢ່າງທີ່ເຂົາເຈົ້າຂຽນ ຂໍ້ທີ 1 ຫາຂໍ້ທີ 12 ອັນນີ້ແມ່ນເຂົາເຈົ້າຕ້ອງການຢ່າງລະສາມຊຸດເນາະ. ໜຶ່ງ ໜັງສືຄຳຮ້ອງຂໍດຳລົງຊີວິດຢູ່ ສປປ ລາວ ແບບຖາວອນ. ອັນນີ້ກໍຄືໃບຄຳຮ້ອງເນາະ ໜ້ານີ້ຈະເປັນໃບຄຳຮ້ອງ. ອັນນີ້ເນາະ ເຮົາຂຽນ fill ຄຳຮ້ອງສະບັບນີ້ເນາະ ແລ້ວກໍ copy ເປັນສາມຊຸດ ເພາະວ່າເຂົາເຈົ້າຕ້ອງການສາມຊຸດ. ອັນນີ້ກໍຈະເປັນໃບຄຳຮ້ອງ. ໃບຄຳຮ້ອງນີ້ກໍຈະບອກວ່າ ໃບຄຳຮ້ອງຂໍກັບຄືນ ສປປ ລາວ ແບບຖາວອນ. ອັນນີ້ກໍຄືຂໍ້ທີໜຶ່ງ. ຂໍ້ທີສອງ ໃບແຈ້ງໂທດ. ໃບແຈ້ງໂທດກໍຄື criminal record. ອັນນີ້ແມ່ນເຮົາຕ້ອງ ຄົນໃດທີ່ມີໂທດ ຕ້ອງໄດ້ໄປຂໍຢູ່ ຂໍຢູ່ໃສ ຢູ່ courthouse ເນາະ ໄປຂໍຢູ່ສານເນາະ. ມີໂທດຫຼືບໍ່ມີໂທດກໍຕ້ອງໄດ້ໄປເອົາເດີພີ່ນ້ອງ. ສຳລັບຄົນໃດທີ່ຕ້ອງການໄປຢູ່ລາວແບບຖາວອນ ອັນນີ້ຕ້ອງໄປຂໍ criminal record ຢູ່ສານ ເຂົາເຈົ້າຈະເຮັດໃຫ້ ເພື່ອວ່າຄວາມໝັ້ນໃຈວ່າຄົນຜູ້ນີ້ມີໂທດບໍ່ ແມ່ນຫຍັງນະ. ແມ່ນ ເພາະວ່າເຂົາເຈົ້າຢາກຮູ້ວ່າເຮົາເຄີຍມີປະຫວັດມາກ່ອນບໍ່ເນາະ. ແມ່ນ ຜູ້ໃດບໍ່ມີປະຫວັດ ເຂົາເຈົ້າກໍຈະໃຫ້ມີໃບ criminal record ແຕ່ວ່າເຂົາເຈົ້າກໍຈະບອກວ່າປະຫວັດເຮົາວ່າຂາວສະອາດບໍ່ ຫຼືວ່າ ແມ່ນ ຈັ່ງໃດ ເຂົາເຈົ້າກໍຈະໃສ່ຂໍ້ມູນລົງໄປໃນຫັ້ນໃຫ້ເຮົາ. ຂໍ້ທີສາມ ໃບຢັ້ງຢືນກວດສຸຂະພາບ. ອັນນີ້ຕ້ອງແມ່ນໃບທີ່ໄປຢັ້ງຢືນກວດສຸຂະພາບ ກໍຄືໃບ ໄປຫາໝໍ ໄປຫາໝໍເນາະ. ຄືວ່າເຮົາໄປຫາໝໍ ແຕ່ຄືວ່າແຕ່ລະປີເຮົາໄປ physical exam ຈັ່ງຊີ້ນະ. ແມ່ນໆ ກໍເຮົາກໍໄປຂໍ record ນຳເພິ່ນ ໃຫ້ເຂົາເຈົ້າ print out ອອກມາໃຫ້ເຮົາ ແລ້ວກໍ copy ໄວ້. ແມ່ນ. ຂໍ້ທີສີ່ ໃບຢັ້ງຢືນສະຖານະທາງດ້ານເສດຖະກິດ ຄື bank statement. ໂອເຄ. ຂໍ້ທີຫ້າ ໃບໜັງສືຢັ້ງຢືນຮັບປະກັນຈາກບ່ອນທີ່ຈະໄປອາໄສຢູ່ ສປປ ລາວ. ໃບນີ້ກໍຄືໃບຄຳຮ້ອງຮັບປະກັນເນາະ. ອັນນີ້ໃບຄຳຮ້ອງຂໍຮັບປະກັນ ເຮົາບໍ່ມີລິງໃຫ້ ແຕ່ວ່າມັນເປັນ PDF. ຖ້າຫາກວ່າຜູ້ໃດຕ້ອງການ ກໍສາມາດຕິດຕໍ່ ຫຼືວ່າສົ່ງຂໍ້ຄວາມມາທາງ Facebook ຂອງອຸ່ນນີ ວົງພະຈັນເນາະພີ່ນ້ອງ ແລ້ວເຮົາຈະສົ່ງ PDF ອັນນີ້ໃຫ້ ເພາະວ່າອັນນີ້ກໍເປັນອີກຟອມໜຶ່ງທີ່ປະກອບເຂົ້າຢູ່ໃນຊຸດໃບຄຳຮ້ອງນີ້ເນາະ. ຫຼັງຈາກນັ້ນ ຮອດຂໍ້ໃດ? ຂໍ້ທີຫ້າ. ຂໍ້ທີຫົກ ໜັງສືຢັ້ງຢືນສາຍກ່ຽວພັນກັບພົນລະເມືອງລາວ ສະເພາະຄົນເຊື້ອຊາດລາວ. ອັນນີ້ແມ່ນເຮົາຕ້ອງບອກທາງພີ່ນ້ອງຢູ່ເມືອງລາວ ເຮັດໃບໜັງສືຢັ້ງຢືນວ່າ ລະຫວ່າງຜູ້ເຮົາເອງກັບພີ່ນ້ອງຢູ່ເມືອງລາວນັ້ນ ມີສາຍພົວພັນກັນແບບໃດ ເປັນອາວ ອາ ປ້າ ລຸງ. ອັນນີ້ແມ່ນສາຍກ່ຽວຂ້ອງທາງດ້ານເຄືອຍາດເນາະ. ຂໍ້ທີເຈັດ ໜັງສືຢັ້ງຢືນຜົນງານຂອງຕົນທີ່ໄດ້ປະກອບສ່ວນຕໍ່ ສປປ ລາວ. ອັນນີ້ແມ່ນໜັງສືຢັ້ງຢືນວ່າ ເຮົາມີສ່ວນປະກອບຫຍັງກ່ຽວກັບສັງຄົມລາວຢູ່ເມືອງລາວ ໄດ້ມີສ່ວນຊ່ອຍສັງຄົມທາງເມືອງລາວບໍ່? ຖ້າມີເນາະ ຖ້າບໍ່ມີກໍບໍ່ເປັນຫຍັງ. ຂໍ້ທີແປດ ສຳເນົາກັອບປີ້ໜັງສືຜ່ານແດນ ພາສປອດ. ອັນນີ້ເຮົາຕ້ອງກັອບປີ້ພາສປອດ ແຕ່ວ່າແມ່ບ້ານຄິດວ່າຄົນໃດທີ່ຖືກຕ້ອງຄະດີ ຫຼືວ່າເຄີຍມີຄະດີຢູ່ນີ້ເນາະ ອາດຈະບໍ່ມີພາສປອດ. ເພາະວ່າຫຍັງ? ເພາະວ່າຖືວ່າອະດີດເຄີຍມີຄະດີ ແລ້ວບໍ່ມີພາສປອດ ອັນນີ້ບໍ່ມີກໍບໍ່ເປັນຫຍັງເນາະ. ຂໍ້ທີເກົ້າ ກັອບປີ້ບັດປະຈຳຕົວ, ໃບຂັບຂີ່, ບັດຂຽວ ແລະ ບັດ Social Security Card ເນາະ. ອັນນີ້ແມ່ນກັອບປີ້ໃຫ້ເພິ່ນສາມສະບັບ ທຸກຢ່າງຢ່າງລະສາມສະບັບ. ເວົ້າງ່າຍໆ ເຮົາມີຫຍັງເຮົາກໍກັອບປີ້ໃຫ້ເພິ່ນໂລດ. ແມ່ນ. ບາງເທື່ອເຮົາກໍບໍ່ມີບັດຂຽວ ເພາະວ່າ ບັດຂຽວເຮົາຖືກຍຶດ ຖືກຍຶດຈັ່ງຊີ້. ແມ່ນ. ເຮົາມີຫຍັງເຮົາກໍກັອບປີ້ໄປ. ແມ່ນເນາະ. ຄັນສົມມຸດວ່າເຮົາບໍ່ມີບັດຂຽວ ແຕ່ວ່າເຮົາມີ work permit ເຮົາກໍໃຊ້ work permit ແທນ ເພາະວ່າມັນຈະມີ information ເຮົາຢູ່ໃນຫັ້ນ. ແມ່ນໆ. ແຕ່ວ່າສິ່ງສຳຄັນຕ້ອງມີ Social Security Card ໃບບັດ Social ເນາະ ໃຫ້ເພິ່ນ ແລ້ວກໍມີໃບຂັບຂີ່. ເພາະວ່າບັດປະຈຳໂຕຢູ່ອາເມລິກາ ຢູ່ລາວຮ້ອງບັດປະຈຳຕົວເນາະ ຢູ່ນີ້ໃຊ້ໃບຂັບຂີ່ແທນບັດປະຈຳຕົວ. ID ຫຼືວ່າ ID card. ແມ່ນ ຫຼື ID card ເນາະ. ໃບຊະຕາເກີດ birth certificate ຖ້າຫາກວ່າມີ ຄັນບໍ່ມີກໍບໍ່ເປັນຫຍັງ. ບາງຄົນອາດຈະເກີດຢູ່ລາວ ບໍ່ມີລະ ສຳລັບເຮົາກໍບໍ່ມີຄືກັນ. ໄອ້ອຸ່ນກໍບໍ່ມີ. ບໍ່ ບໍ່ມີ. ບາງຄົນເກີດຢູ່ໄທ ຢູ່ສູນມີບໍ່? ເຂົາເຈົ້າເຮັດໃຫ້ບໍ່? ອາດຈະບໍ່ມີຄືກັນ ອາດຈະບໍ່ມີເນາະ. ກໍບໍ່ເປັນຫຍັງເນາະ ບໍ່ມີ. ແມ່ນ ບໍ່ມີກໍບໍ່ເປັນຫຍັງ. ເຮົາມີແຕ່ຂຽນລາຍລະອຽດລົງຢູ່ຕາມນີ້. ແມ່ນ ເພິ່ນບອກວ່າໃບຊະຕາເກີດ ຖ້າຫາກວ່າມີ ຄັນບໍ່ມີກໍບໍ່ເປັນຫຍັງເນາະ. ໃບຢັ້ງຢືນການແຕ່ງດອງກັບພົນລະເມືອງລາວ ຄືສົມມຸດວ່າເຮົາມາຢູ່ນີ້ ແລ້ວເຮົາໄດ້ໄປເຮັດໜັງສືເອົາເມຍມາຈາກເມືອງລາວ ຖ້າຫາກວ່າມີ ຖ້າຫາກວ່າໄດ້ໄປແຕ່ງດອງ ຫຼືວ່າໃບໝັ້ນ ໃບຫຍັງກໍໄດ້ ເນາະ ຫຼືວ່າໃບຄູ່ໝັ້ນເນາະ ຖ້າມີ. ຖ້າບໍ່ມີກໍບໍ່ເປັນຫຍັງ ເພາະວ່າຄິດວ່າຄັນສົມມຸດວ່າເນາະ ຄົນໃດທີ່ມາຢູ່ອາເມລິກາແລ້ວເຮັດຜິດ ຄືຊິບໍ່ມີສິດໄດ້ໄປແຕ່ງດອງເອົາຄົນຢູ່ເມືອງລາວມາດອກເນາະ. ແມ່ນໆ ເຮົາໄປລາວບໍ່ໄດ້. ແມ່ນ ເພາະວ່າໄປລາວບໍ່ໄດ້ ແລ້ວກໍແລ່ນໜັງສືບໍ່ໄດ້. ອັນນີ້ເພິ່ນວ່າຖ້າມີເນາະ ຄັນບໍ່ມີກໍບໍ່ເປັນຫຍັງ. ຂໍ້ທີ 12 ກັອບປີ້ໃບຢັ້ງຢືນກ່ຽວກັບການອະນຸຍາດລົງທຶນຢູ່ລາວ. ຖ້າມີ ອັນນີ້ຄິດວ່າຄືຊິບໍ່ມີເນາະ. ເພາະວ່າຫຍັງ? ເພາະວ່າຄືຊິບໍ່ໄດ້ໄປເຮັດທຸລະກິດຫຍັງຢູ່ເມືອງລາວ ເພາະວ່າໜຶ່ງມາ ເວົ້າໄດ້ສອງກໍລະນີເນາະ. ກໍລະນີທີໜຶ່ງ ຖ້າຫາກວ່າຄົນບາງຄົນຖືກຕ້ອງໂທດຢູ່ເມກາ ກໍຄືຊິເຮັດບິສເນັສຫຍັງບໍ່ໄດ້ຢູ່ເມືອງລາວ. ອັນທີສອງ ຄົນມາຢູ່ນີ້ໂອເວີສເຕ ກໍຄືຊິບໍ່ໄດ້ໄປລົງທຶນຫຍັງຢູ່ລາວ. ມັນກໍມີກໍລະນີໜຶ່ງ ບາງເທື່ອເຮົາຝາກເງິນໄປໃຫ້ພີ່ນ້ອງລົງທຶນໃຫ້ເຮົາຊີ້ນະ ແຕ່ມັນບໍ່ໄດ້ອອກຊື່ເຮົາ. ແມ່ນລະ ອັນນີ້ກໍ ແມ່ນ ມັນນີ້ກໍເຮົາຢັ້ງຢືນບໍ່ໄດ້. ແມ່ນເນາະ. ບັດກໍລະນີຂໍ້ທີ 10 11 12 ສາມຂໍ້ນີ້ເນາະ ແລ້ວກະຂໍ້ທີ ເດີ ເອົາໃໝ່ເດີ ຂໍ້ທີ 7 ຂໍ້ທີ 10 11 12 ເຂົາເຈົ້າຂຽນວ່າຖ້າມີ ຄັນບໍ່ມີກໍບໍ່ເປັນຫຍັງ ແຕ່ວ່ານອກເໜືອຈາກນັ້ນຕ້ອງມີ. ຂໍ້ທີ 13 ຮູບຂະໜາດ 2 ຄູນ 2 ຈຳນວນຫົກແຜ່ນ. ຂໍ້ທີ 14 ຄ່າທຳນຽມເນາະ ຄ່າທຳນຽມ ອັນນີ້ຄ່າຟີ ຕ້ອງສົ່ງເປັນ money order pay to Embassy Lao of PDR ເນາະ. ອັນນີ້ແມ່ນຕ້ອງສົ່ງຄ່າທຳນຽມ 100 ເນາະ ພີ່ນ້ອງເນາະ. ອັນນີ້ແມ່ນຄ່າທຳນຽມຂອງເພິ່ນ 100. ທີ່ຢູ່ ທີ່ຢູ່ information ຂອງສະຖານທູດກໍຢູ່ນີ້ລະ. ແມ່ນ. ບັດນີ້ເຮົາຊິບອກວິທີສົ່ງ ຂໍ້ທີ 15 ກໍຄືວິທີສົ່ງເນາະ. ຊອງສົ່ງກັບ ເຂົາບອກວ່າ prepare priority return envelope ຂຽນທີ່ຢູ່ຈາກສະຖານທູດຂອງຕົວເອງໃຫ້ຈະແຈ້ງ ແລະ ຖືກຕ້ອງ. ອ້າຍອຸ່ນຈະອະທິບາຍເນາະ. ອັນນີ້ເຮົາຈະມີທີ່ຢູ່ຂອງສະຖານທູດຢູ່ທາງດ້ານລຸ່ມນີ້ເນາະ ພີ່ນ້ອງເນາະ. ເພິ່ນມີທີ່ຢູ່. ອັນນີ້ເຮົາໄປ post office ເນາະ ເຮົາຊິໃສ່ຊອງສີຂຽວ ສີນີ້ກໍໄດ້ ມັນຂໍໃຫ້ເປັນ priority mail. ເຮົາກໍຂຽນອັນນ່າ ທີ່ຢູ່ໃສ່ນີ້ລະ ສົ່ງຈາກທີ່ຢູ່ຂອງເຮົາ ແລ້ວກໍສົ່ງໄປ Lao Embassy ຢູ່ Washington DC. ກ່ອນອື່ນເຮົາກໍ fill form ຂອງ certify ອັນນ່າ mail ເພື່ອເຮົາສົ່ງ mail ຕົວນີ້ ສົ່ງໄປຮອດ Washington DC Embassy ເຂົາເຈົ້າຕ້ອງໄດ້ເຊັນເອົາ ຮັບຮູ້ວ່າ ໂອ້ ໜັງສືນີ້ໄປຮອດແລ້ວ. ແລ້ວກໍອີກຢ່າງໜຶ່ງ ເຂົາເຈົ້າບອກວ່າ return sealed envelope ເນາະ envelope ທີສອງ ເຮົາກໍບອກອັນນ່າ ຢູ່ post office ບອກເຂົາເຈົ້າວ່າ ອີກຊອງນີ້ເຮົາຊິວ່າ ຕ້ອງການ sealed return envelope so ເຂົາເຈົ້າຫາກຊິອັນນ່າ ຕິດ stamp ອີ່ຫຍັງໃຫ້ເຮົາດອກ. ອັນນ່າ ເຮົາມີແຕ່ fill ອັນນ່າ sealed return address ເນາະ ຈາກ from Lao Embassy Washington DC ມາຮອດ address ເຮົາ ໂອເຄ. ຫຼັງຈາກເຮົາຊື້ແລ້ວ ເຮົາກໍມີແຕ່ພັບນີ້ ເອົາເຂົ້າໃນຊອງນີ້ ສົ່ງໄປນຳພ້ອມກັນເລີຍ ພັບແບບນີ້ເນາະ. ຫຼັງຈາກເຂົາເຈົ້າຕິດໜັງສືຫຍັງຮຽບຮ້ອຍນະ ເຮົາກໍເອົາສອດເຂົ້າໄປໃນນີ້ ແລ້ວກໍພັບ. ນີ້ແມ່ບ້ານມີຕົວຢ່າງໃຫ້ເບິ່ງເນາະ. ອັນນີ້ຍົກຕົວຢ່າງເນາະ ທີ່ຢູ່ຜູ້ສົ່ງເນາະ ທີ່ຢູ່ຜູ້ສົ່ງກໍຄືທີ່ຢູ່ເຮົາເອງ ທີ່ຢູ່ຜູ້ຮັບກໍຄື Lao Embassy ເນາະ. ອັນນີ້ແມ່ນສະບັບແລກເນາະ. ອັນນີ້ສະບັບທີສອງ from embassy from Lao Embassy ອັນນີ້ to ໃຜ? ອັນນີ້ແມ່ນ to ເຖິງເຮົາເອງ ທີ່ຢູ່ເຮົາເອງເນາະ. ຫຼັງຈາກຊອງນີ້ເນາະ ເຮົາໃຫ້ເຈົ້າໜ້າທີ່ຢູ່ໄປສະນີຕິດສະແຕັມໃຫ້ເຮົາຮຽບຮ້ອຍ ເພາະວ່າຊອງນີ້ຊິສົ່ງກັບຄືນມາຫາເຮົາ. ແລ້ວຢ່າລືມລົງທະບຽນເນາະ. ຊອງນີ້ເຮົາກໍພັບເຄິ່ງ ແລ້ວເຮົາກໍເອົາຍັດໃສ່ໃນນີ້ ນີ້ ເອົາໃສ່ໃນນີ້. ສຳຄັນເດີ ເຮົາຕ້ອງມີ sealed envelope return ຄັນຊັ້ນກໍໜັງສືມາບໍ່ຮອດເຮົາ. ແມ່ນ ແລ້ວເຮົາກໍເອົາຍັດໃສ່ໃນນີ້ເນາະ. ແຕ່ວ່າສິ່ງສຳຄັນກໍຄືຢ່າລືມຝາກແບບລົງທະບຽນເນາະ ເນື່ອງຈາກວ່າອັນນີ້ມັນເປັນເອກະສານສຳຄັນ ເພາະວ່າເຮົາຊິໄດ້ keep track ວ່າເອກະສານຂອງເຮົາໄປຮອດໃສເນາະ ວ່າເຂົາເຈົ້າສົ່ງມາຮອດໃສໃຫ້ເຮົາແລ້ວ. ອັນນີ້ແມ່ນການຂັ້ນຕອນໃນການສົ່ງ. ອໍ ຂໍ້ 6 ເຂົາເຈົ້າບອກວ່າ discard ເຂົາເຈົ້າວ່າບໍ່ ບໍ່ຈຳເປັນ ບໍ່ຈຳເປັນ. ແລ້ວຂໍ້ທີ 6 ຢູ່ໃນ list ຫັ້ນເດີ. ໂອເຄເນາະ ອັນນີ້ແມ່ບ້ານຈະມາອະທິບາຍຂໍ້ທີ 6 ຕື່ມເນາະ. ໜັງສືຢັ້ງຢືນກ່ຽວກັບ ໜັງສືຢັ້ງຢືນສາຍກ່ຽວພັນກັບພົນລະເມືອງລາວ ສະເພາະເຊື້ອຊາດລາວ. ອັນນີ້ບໍ່ຈຳເປັນຂຽນເນາະ ເພາະວ່າບໍ່ມີ ເພິ່ນວ່າບໍ່ຈຳເປັນຂຽນກໍໄດ້. ເກົ່າ ເຂົາເຈົ້າເພິ່ນບອກວ່າບໍ່ຕ້ອງ ແບບວ່າລືມ discard. ໂອເຄ ອັນນີ້ແມ່ນຂໍ້ທີ 6 ສະແດງວ່າບໍ່ເອົາ ບໍ່ມີກໍບໍ່ເປັນຫຍັງ. Alright ອັນນີ້ແມ່ນ 15 ຂໍ້ເນາະ. ອັນນີ້ແມ່ນຂັ້ນຕອນໃນການຂຽນ ແລ້ວກະທີ່ຢູ່ຂອງສະຖານທູດຢູ່ດ້ານລຸ່ມເນາະ. ເວລາເຮົາຂຽນຊື່ທີ່ຢູ່ ເຮົາຕ້ອງກວດໃຫ້ເພື່ອຄວາມລະອຽດໃນການເຂົາເຈົ້າສົ່ງໜັງສືກັບມາຫາເຮົາເນາະ. ຫຼັງຈາກນັ້ນກໍຈະມີໝາຍເຫດເນາະ, ໝາຍເຫດໝາຍຄວາມວ່າສິ່ງທີ່ຕ້ອງຄວນເອົາໃຈໃສ່ ກໍຄືວ່າ ແມ່ບ້ານຈະອ່ານໃຫ້ຟັງເນາະ. ເອກະສານທັງໝົດຂ້າງເທິງຈະຕ້ອງໄດ້ສົ່ງເຖິງສະຖານທູດທີ່ວໍຊິງຕັນ ເພື່ອພິຈາລະນາກ່ອນ, ຊຶ່ງຕ້ອງໃຊ້ເວລາ 10 ວັນ. ທາງລັດຖະການ ຖ້າເຫັນວ່າເອກະສານຄົບຖ້ວນຕາມມາດຕະຖານເງື່ອນໄຂແລ້ວ, ສະຖານທູດຈຶ່ງຈະນຳສົ່ງກັບຄືນຫາເຈົ້າຂອງເພື່ອເອົາໄປຍື່ນຕໍ່ ແລະ ຕິດຕາມເອງຢູ່ກົມພົວພັນຄົນເຊື້ອຊາດລາວຢູ່ຕ່າງປະເທດ, ກະຊວງການຕ່າງປະເທດທີ່ນະຄອນຫຼວງວຽງຈັນ ເພື່ອພິຈາລະນາເປັນຂັ້ນຕອນຕໍ່ໄປ. ຫຼັງຈາກທີ່ເຮົາສົ່ງໜັງສືສາມສະບັບທີ່ເປັນຊຸດນີ້ເນາະ, ສົ່ງເອກະສານທີ່ເພິ່ນ ໃນ 15 ຂໍ້ທີ່ເຮົາຕຽມໄວ້ເນາະ ໃສ່ຊອງໃຫ້ເພິ່ນແລ້ວລຽບຮ້ອຍ ແລ້ວເພິ່ນຈະສົ່ງໄປຍັງປະເທດລາວ ໄປທາງກະຊວງການຕ່າງປະເທດ ເພື່ອວ່າເພິ່ນຈະໄດ້ພິຈາລະນາວ່າເພິ່ນຈະໃຫ້ຄຳຕອບເຮົາແບບໃດ. ຖ້າຫາກວ່າເພິ່ນຕອບຕົກລົງ ແລ້ວເພິ່ນຈະຕິດຕໍ່ມາຫາເຮົາ ຫຼືວ່າເຮົາມີຄຳຖາມຫຍັງ ຫຼັງຈາກ 10 ມື້ ເຮົາສົ່ງໄປແລ້ວ ຫຼັງຈາກ 10 ມື້ ຖ້າຫາກວ່າເຮົາຢາກຮູ້ຄຳຕອບວ່າເປັນແນວໃດ ເຮົາກໍໂທໄປຖາມເພິ່ນໄດ້ເນາະ, ຕິດຕາມດ້ວຍຕົວເອງເນາະ, ໝັ່ນໂທໄປຫາເພິ່ນເນາະ. ອັນນີ້ກໍຈະເປັນຟອມ, ອັນນີ້ກໍຄືຟອມເນາະ ພີ່ນ້ອງເນາະ, ໃບຄຳຮ້ອງ. ອັນນີ້ຈະເປັນໃບຄຳຮ້ອງ, ມັນຈະມີທັງໝົດຢູ່ຈັກໜ້າ? ໂອ້ ຫຼາຍເຕີບ ເນາະ ແປດໜ້າ. ແມ່ນເນາະ, ມີທັງໝົດຢູ່ແປດໜ້າ, ກໍຈະມີ ແມ່ບ້ານຈະເວົ້າໃຫ້ຟັງຄ່າວໆເນາະ, ເວົ້າເພື່ອຄົນທີ່ບໍ່ໄດ້ພິມອອກມາ ກໍອາດຈະຢາກຮູ້, ໂອ້ຍ ຟອມອັນຈັບຢູ່ຫັ້ນ ປິ່ນໄປກັບປິ່ນມາ ມີຫຍັງແດ່ເນາະ. ໃບທີໜຶ່ງຈະເປັນໃບຄຳຮ້ອງຂໍກັບຄືນ ສປປ ລາວ ແບບຖາວອນ. ເລື່ອງຂໍສະໝັກໃຈກັບຄືນເມືອຢູ່ ສປປ ລາວ ຢ່າງຖາວອນ. ໃບທີສອງກໍຈະເປັນຊີວະປະຫວັດ. ຊີວະປະຫວັດແມ່ນຫຍັງ? ກໍຄືປະຫວັດຂອງເຮົາເອງເນາະ, ຂອງຜູ້ທີ່ຈະສະໝັກໃຈກັບບ້ານ. ຊີວະປະຫວັດນີ້ກໍຈະຂຽນປະຫວັດຂອງເຮົານີ້ແຫຼະລົງໄປຢູ່ໃນຫັ້ນເນາະ. ຫຼັງຈາກຂຽນໃບຊີວະປະຫວັດແລ້ວລຽບຮ້ອຍ, ໂອ້ ຊີວະປະຫວັດກໍຍາວເຕີບເນາະ. ຫຼັງຈາກນັ້ນຂຽນຊີວະປະຫວັດຫຍໍ້ຂອງຕົວເອງແລ້ວລຽບຮ້ອຍ, ຂັ້ນຕອນຕໍ່ໄປເນາະ, ອັນທີສອງກໍຄືຄຳສຳພາດ. ອັນນີ້ແມ່ນຄຳສຳພາດ ກໍຄືທາງສະຖານທູດເພິ່ນສຳພາດເຮົາ ໂດຍທີ່ເຮົາຕ້ອງມາຕອບຄຳຖາມຢູ່ໃນນີ້. ສຳລັບຜູ້ທີ່ສະໝັກໃຈກັບຄືນ ສປປ ລາວ ແບບຖາວອນເນາະ, ເພື່ອສະດວກໃນການຄົ້ນຄວ້າ ແລະ ພິຈາລະນາຄຳຮ້ອງຂອງທ່ານ, ຈຶ່ງໃຫ້ທ່ານຕອບຄຳຖາມດັ່ງລຸ່ມນີ້ໃຫ້ລະອຽດແຈ້ງ ແລະ ຄົບຖ້ວນ. ຂໍ້ທີໜຶ່ງ ກໍຂຽນຊື່ ນາມສະກຸນ ວັນເດືອນປີເກີດ, ເວລາຢູ່ລາວທ່ານເຮັດອາຊີບຫຍັງ ແຕ່ປີໃດຫາປີໃດ, ທ່ານອອກຈາກ ສປປ ລາວ ມາປີໃດ, ອອກຈາກ ສປປ ລາວ ມາດ້ວຍເຫດຜົນອັນໃດ, ທ່ານເຄີຍຢູ່ສູນອົບພະຍົບປະເທດໄທບໍ່? ສູນໃດ ແຕ່ປີໃດຫາປີໃດ? ທ່ານມາຮອດສະຫະລັດອາເມລິກາ ຫຼື ການາດາປີໃດ? ທີ່ຢູ່ປັດຈຸບັນຂອງທ່ານເນາະ, ທີ່ຢູ່ປັດຈຸບັນກໍຄືທີ່ຢູ່ທີ່ເຮົາຢູ່ອາເມລິການີ້ແຫຼະ. ອາຊີບປັດຈຸບັນເຮັດອີ່ຫຍັງ? ຜ່ານມາເຄີຍເປັນສະມາຊິກສະມາຄົມ ຫຼື ອົງການໃດໆຂອງລາວຢູ່ຕ່າງປະເທດບໍ່? ຫຼືວ່າເຮົາເຂົ້າສະມາຄົມນັ້ນສະມາຄົມນີ້ບໍ່? ຂອງຄົນລາວເປັນແນວໃດ? ຜ່ານມາເຄີຍເຂົ້າຮ່ວມອົງການໃດບໍ່? ຖ້າເຄີຍມີໃຫ້ຕອບຄຳຖາມລຸ່ມນີ້, ຊື່ຂອງອົງການ, ໃຜເປັນປະທານ? ຜ່ານມາທ່ານເຄີຍໄປຢ້ຽມຢາມປະເທດລາວຈັກເທື່ອບໍ່? ແຕ່ປີໃດຫາປີໃດ? ຍາດພີ່ນ້ອງໃກ້ຊິດຂອງທ່ານຢູ່ ສປປ ລາວ ມີໃຜແດ່? ຂຽນຊື່ນາມສະກຸນ, ອາຊີບເຮັດຫຍັງ, ສາຍພົວພັນແມ່ນຫຍັງ, ປັດຈຸບັນເຮັດຫຍັງ? ອັນນີ້ເຮົາຕ້ອງເວົ້າໃຫ້ລະອຽດເນາະ. ຄວາມລະອຽດເທົ່າໃດແຮ່ງດີ, ໝາຍຄວາມວ່າຄວາມລະອຽດນັ້ນຈະເປັນການໃຫ້ທາງເຈົ້າໜ້າທີ່ຢູ່ສະຖານທູດເຂົາເຈົ້າພິຈາລະນາຟອມຂອງເຮົາ ກໍຄືເຮົາໄປສະໝັກງານນັ້ນແຫຼະ. ຂໍ້ມູນເຮົາມີລະອຽດເທົ່າໃດແຮ່ງດີເນາະ. ຍາດພີ່ນ້ອງໃກ້ຊິດຂອງທ່ານຢູ່ຕ່າງປະເທດມີໃຜແດ່? ປະເທດໃດແດ່ເນາະ? ຫຼັງຈາກນັ້ນເຂົາເຈົ້າກໍຈະບອກວ່າ ຂ້າພະເຈົ້າຂໍຢັ້ງຢືນດ້ວຍກຽດວ່າ ຂໍ້ຄວາມທັງໝົດທີ່ໄດ້ຂຽນໃຫ້ຂ້າງເທິງນີ້ແມ່ນຖືກຕ້ອງ ແລະ ເປັນຄວາມຈິງທຸກປະການ. ດັ່ງນັ້ນຈຶ່ງໄດ້ລົງລາຍເຊັນໄວ້ເພື່ອເປັນຫຼັກຖານອ້າງອີງ. ຫຼັງຈາກນັ້ນເຮົາກໍລົງລາຍເຊັນຂອງເຮົາລົງໄປເນາະ. ບັດນີ້ມີອີກອັນໜຶ່ງ ຄຳປະຕິຍານຂອງຕົວເອງ ກໍຄືຄຳສາບານນັ້ນເອງ. ຂ້າພະເຈົ້າຊື່ ນາມສະກຸນ ວັນເດືອນປີເກີດ ເຊື້ອຊາດລາວ ສັນຊາດຫຍັງ? ສັນຊາດນີ້ກໍຄືຊິບໍ່ມີ ເພາະວ່າເຮົາບໍ່ມີສັນຊາດ. ແມ່ນ. ອາເມລິກາກໍບໍ່ແມ່ນ ລາວກໍບໍ່ແມ່ນ. ທີ່ຢູ່ປັດຈຸບັນກໍຂຽນລົງໄປ ເບີໂທລະສັບ. ຂໍປະຕິຍານຕົນເອງວ່າ ຈະຂໍກັບໄປດຳລົງຊີວິດຢູ່ບ້ານເກີດເມືອງນອນ ເພື່ອເປັນພົນລະເມືອງດີຂອງປະເທດຊາດ ແລະ ຈະຂໍປະຕິບັດຕາມລະບຽບກົດໝາຍຂອງ ສປປ ລາວ ຢ່າງເຄັ່ງຄັດ. ຖ້າວ່າຂ້າພະເຈົ້າຫາກມີພຶດຕິກຳ ຫຼື ການກະທຳໃດໆທີ່ລະເມີດຕໍ່ຕ້ານຕໍ່ກົດໝາຍບ້ານເມືອງ, ຂໍໃຫ້ເຈົ້າໜ້າທີ່ທີ່ກ່ຽວຂ້ອງປະຕິບັດວິໄນຕໍ່ຂ້າພະເຈົ້າຕາມກົດໝາຍຂອງ ສປປ ລາວ. ດັ່ງນັ້ນຈຶ່ງໄດ້ລົງລາຍເຊັນໄວ້ເພື່ອເປັນຫຼັກຖານອ້າງອີງ. ທີ່ ສົມມຸດວ່າເຮົາຂຽນຢູ່ສະຫະລັດອາເມລິກາ ເຮົາກໍຂຽນວ່າທີ່ສະຫະລັດອາເມລິກາ ວັນເດືອນປີເນາະ ແລ້ວກໍລົງລາຍເຊັນ ແລ້ວກໍຊື່ ລົງຊື່ຕົວເອງພ້ອມ ຊື່ແຈ້ງເນາະ. ຈົບເນາະພີ່ນ້ອງເນາະ. ຖືວ່າແມ່ນຈົບ. ອັນນີ້ກໍເປັນຟອມໜຶ່ງທີ່ວ່າເຮົາມາອະທິບາຍແບບລະອຽດເນາະພີ່ນ້ອງເນາະ. ຖ້າຫາກວ່າຜູ້ໃດມີຄວາມສົນໃຈກໍຄລິກເຂົ້າໄປໃນລິງຢູ່ດ້ານລຸ່ມ. ຄັນວ່າມີຄຳຖາມອັນໃດບໍ່ເຂົ້າໃຈ ກໍສາມາດຕິດຕໍ່ເຂົ້າມາຫາອຸດນີ ເທັກຊັສ ຫຼືວ່າເຂົ້າມາ Double D Placement Double D Placement ເນາະ. ຕິດຕໍ່ໄປຫາເພິ່ນທີ່ຊິດີກວ່າເຮົາ. ແມ່ນ. ເພາະວ່າເພິ່ນຊິມີຄຳຕອບລາຍລະອຽດກວ່າເຮົາອີກ. ແມ່ນ. Double D Placement ພີ່ນ້ອງ. ແມ່ນເນາະ. ຄັນໃຜຕ້ອງການລິງຂອງເພິ່ນ ເມັສເຊັດມາຫາເຮົາ ເຮົາຊິສົ່ງໃຫ້. ແມ່ນ ແມ່ນ. ໂອເຄເນາະພີ່ນ້ອງເນາະ, ອັນນີ້ກໍແມ່ນຄລິບດີໆທີ່ເອົາມາຝາກ. ແມ່ນ. ກໍຢາກຍາວແດ່ໜ້ອຍໜຶ່ງກໍບໍ່ເປັນຫຍັງເນາະ ເພື່ອຄວາມລະອຽດເນາະ. ຂໍໃຫ້ໂຊກດີເດີທຸກຄົນ. ໂອເຄ ພໍ້ກັນໃໝ່ຄລິບໜ້າ. ບາຍບາຍ.